ກະສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະນາງກະຊິມາຖ່າຍ ກະບໍ່ແມ່ນຂ່າວດີ ຂ່າວບໍ່ດີນີ້ແຫຼະພໍ່ແມ່ພີ່ນ້ອງ. ເຈົ້ານາງກະ ໂອ້ຍ ມີແຕ່ອັນນັ້ນ ບໍ່ໄດ້ໄປທາງໃດແລ້ວດຽວນີ້ຫະ ເພາະວ່າເຈົ້ານາງໄປຫາເຫັດຫາໜໍ່ໄມ້ສອງສາມມື້ນີ້ ເຈົ້ານາງຮູ້ສຶກວ່າເຈົ້ານາງເຈັບສັນຫຼັງ ເຈົ້ານາງກະເລີຍຢ້ານແບບພະຍາດເກົ່າເຈົ້ານາງເຄີຍເປັນປີທີ່ຜ່ານມາແຫຼະພໍ່ແມ່ພີ່ນ້ອງ ເພາະວ່າເຈົ້ານາງກະຄົນພະຍາດຢູ່ແລ້ວ ເຈົ້ານາງກະເລີຍໄດ້ໄປກວດ ໄປກວດມາແລ້ວແຫຼະ ເຂົາເວົ້າວ່ານ້ຳຢູ່ໃນຫຍັງ ນ້ຳຢູ່ໃນໄຕພໍ່ແມ່ພີ່ນ້ອງ ຢູ່ໃນໄຕ ມີນ້ຳຢູ່ໃນໄຕ. ເຈົ້ານາງກໍແບບເປັນໄຕກໍເປັນເບິດສອງຂ້າງ ເບື້ອງນີ້ມັນກໍບວມ ເບື້ອງຊ້າຍກໍບວມ ແຕ່ເບື້ອງຂວາລະມີນ້ຳຢູ່ໃນໄຕ. ເຈົ້ານາງໄປກວດໄປອີໂກເບິ່ງ ຢູ່ຄລີນິກພຸ້ນແຫຼະພໍ່ແມ່ພີ່ນ້ອງ ຢູ່ຕະຫຼາດເຊໂນພຸ້ນແຫຼະ. ເຈົ້ານາງກໍໄດ້ ເລີຍຢາກມາຖ່າຍອັບເດດໃຫ້ພີ່ໃຫ້ນ້ອງເບິ່ງຊີວິດປະຈຳວັນ. ແລ້ວ ອ້າວ ເຈົ້ານາງໄປທາງໃດມາທາງໃດ ຢ່າລະບໍ່ຖ່າຍຄລິບ. ເຈົ້ານາງກໍບໍ່ໄດ້ຢ່າ ເພາະວ່າຊ່ວງນີ້ເຈົ້ານາງໄປກວດແລ້ວ ແລ້ວມາເຂົາກໍບໍ່ຢາກໃຫ້ເຈົ້ານາງຂັບລົດໄປ ເພາະອັນນັ້ນ ເພາະວ່າເຮົາຂັບລົດມັນກໍໄດ້ຄຶ່ງຢູ່ແລ້ວພໍ່ແມ່ພີ່ນ້ອງ. ເພິ່ນກໍເລີຍບອກວ່າໃຫ້ພັກ ໃຫ້ພັກຜ່ອນ ເພາະວ່າເຈົ້ານາງກໍເຈັບແຮງ ກໍບໍ່ຈັກແນວຊິເຮັດ. ບັດນີ້ນາງໝວຍເພິ່ນກໍບໍ່ຢູ່ ເພິ່ນໄປຫາພໍ່ເພິ່ນ ເພິ່ນໄປເຮັດງານອີກແລ້ວພໍ່ແມ່ພີ່ນ້ອງ. ນາງໝວຍກໍໄດ້ຢູ່ແຕ່ກັບແຂກນ້ອຍ ເຈົ້ານາງກໍໄດ້ ແນວໃດກໍເຈົ້ານາງກໍຍັງຖ່າຍຄືເກົ່າແຫຼະ ຖ້າເບິ່ງເຈົ້ານາງຟື້ນໄດ້ພຸ້ນແຫຼະພໍ່ແມ່ພີ່ນ້ອງ ເພາະວ່າຊ່ວງນີ້ເຈົ້ານາງໄປບໍ່ໄດ້ເລີຍ ເພາະວ່າເຈົ້ານາງເຈັບແຮງ. ເຈົ້ານາງກໍໄປຫາເຫັດສອງມື້ນັ້ນແຫຼະ ແລ້ວກໍໄປຫາໜໍ່ໄມ້ ນາງຮູ້ສຶກວ່າມັນເຈັບແຮງ ເຈົ້ານາງກໍແບບວ່າຮ່າງກາຍເຮົາບໍ່ໄຫວພໍ່ແມ່ພີ່ນ້ອງ. ກິນຢາກໍຫຼາຍໆ ແຕ່ເຈົ້ານາງກໍແບບ ກໍອ່ານບໍ່ເປັນ ນີ້ເພິ່ນກໍຊິຂຽນບອກໃຫ້ເຈົ້ານາງຢູ່ນີ້ແຫຼະພໍ່ແມ່ພີ່ນ້ອງ. ໃບໄປກວດ ເຈົ້ານາງກໍເລີຍຢາກຖ່າຍໃຫ້ພີ່ໃຫ້ນ້ອງເບິ່ງ ແຕ່ແນວອື່ນນັ້ນດີເບິດ ມີແຕ່ໄຕເຈົ້ານາງເບິດສອງຂ້າງ ເບື້ອງຊ້າຍລະບວມ ມັນແບບມັນບວມມັນອັກເສບແຫຼະພໍ່ແມ່ພີ່ນ້ອງ. ເຈົ້ານາງກະມີແຕ່ໝໍເພິ່ນເວົ້າແບບນັ້ນ ແຕ່ເບື້ອງຂວາລະມັນນ້ຳຢູ່ໃນໄຕ ເພິ່ນກໍເລີຍວາງຢາໃຫ້ເຈົ້ານາງກິນ ແລ້ວກະເຈົ້ານາງກະສີດຢາພໍ່ແມ່ພີ່ນ້ອງ. ໂອ້ຍ ເຈົ້ານາງກະໃຊ້ເງິນກະສົມຄວນ ເພາະວ່າເງິນຄຳກະແຮ່ງຫາແຮ່ງອັນນັ້ນ ດີ ຢານີ້ເພິ່ນເອົາໃຫ້ເຈົ້ານາງກິນ ແລ້ວກະມີຢາສົມພ້ອມນີ້ ທີ່ລ້າງໝາກຂະຫຼັງຢູ່ໃນອັນນັ້ນ ມັນເປັນຄືແບບຊານັ້ນແຫຼະ ເພິ່ນກະວາງມາໃຫ້ ນາງເບິດຢູ່ລ້ານໜຶ່ງ. ນາງກະໄດ້ ມີແຕ່ໄດ້ແຕ່ປົວພະຍາດຕົວເອງພໍ່ແມ່ພີ່ນ້ອງ. ນາງກໍບໍ່ຮູ້ວ່າຢາຫຍັງແຫຼະນີ້ ແບບສົມກິນກັບນ້ຳ ເພິ່ນເວົ້າ ສົມໃສ່ນ້ຳອຸ່ນ ເພິ່ນກໍບໍ່ໄດ້ໃຫ້ອັນນັ້ນ. ເຈົ້ານາງຫາກະກິນໄດ້ສອງມື້ ເພາະວ່າເຈົ້ານາງໄປກວດວານນີ້ ແຕ່ເຈົ້ານາງກໍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າເຈົ້ານາງກໍເຈັບແຮງ ເຈົ້ານາງຈົນບໍ່ໄດ້ໄປ ບໍ່ໄດ້ໄປລົດຈັກພໍ່ແມ່ພີ່ນ້ອງ. ມີສອງແອດເພິ່ນໃຫ້ ແລ້ວກໍເພິ່ນກໍສີດຢາໃຫ້ເຈົ້ານາງເຂັມໜຶ່ງ ແລ້ວກໍມີຢາກິນ ອັນນີ້ກໍມີສາມຢ່າງ ສາມຢ່າງນີ້ແຫຼະ. ນາງກໍບໍ່ຮູ້ກັບອັນນີ້ຢາອັນນັ້ນ ອັນນີ້ຢາວິຕາມິນ ໂຕນີ້ເພິ່ນວ່າມີສາມຢ່າງ ຢາອັນປົວອັນໄຕ ສາມຢ່າງ ສີ່ຢ່າງ ທັງຢາໂຕນີ້. ນາງກໍ ໂອ້ຍ ຈັກແນວຊິເວົ້າ ມີແຕ່ເປັນພະຍາດ ພະຍາດເຈົ້ານາງນີ້ກໍໄດ້ ເມື່ອຍພໍ່ແມ່ພີ່ນ້ອງເອີຍ. ບາງຄັ້ງບາງຄາວກະເຈົ້ານາງກະທໍ້ໄປຊີ້ແຫຼະ ເພາະວ່າເຮົາກະເງິນກະມັນກະ ຄັນຄົນມີເງິນກະຍັງເພາະວ່າກະໄຄຢູ່ ອັນນີ້ເຈົ້ານາງກະຄວາມລາຍໄດ້ກະມັນກະບໍ່ມີຫຍັງ ແບບໄປຫາມື້ໃດໄປແລ້ວມັນໄດ້ ຄັນບໍ່ໄປມັນກະບໍ່ມີແນວໄດ້ ພໍ່ແມ່ພີ່ນ້ອງ. ໄປແບບໄປຫຼາຍມັນກະບໍ່ໄດ້ ເພາະວ່າໄຕເຂົາກໍບໍ່ຢາກໃຫ້ເຮັດວຽກໜັກຢູ່ແລ້ວ ເຂົາກໍເລີຍແນະນຳສາວນາງມາວ່າ ຄັນຖ້າວ່າ ເດ້ ຢາກໃຫ້ພໍ່ແມ່ພີ່ນ້ອງອ່ານເບິ່ງ ເຈົ້ານາງ ເພາະວ່າເຈົ້ານາງອ່ານບໍ່ເປັນ ພໍ່ແມ່ພີ່ນ້ອງ ເພາະວ່າເຈົ້ານາງກະ ຄັນບໍ່ໄປມັນກະບໍ່ໄດ້ກິນເງິນຄຳຄືກັນ ເຮົາກໍຕ້ອງໄດ້ໄປຫາຄູ່ມື້ ຄັນບໍ່ໄປຫາຄູ່ມື້ມັນກະຈັກຊິກິນແນວໃດ. ນາງກະທໍ້ແທ້ໄປເບິດທຸກສິ່ງທຸກຢ່າງແຫຼະ ພໍ່ແມ່ພີ່ນ້ອງ. ກະອີກຢ່າງໜຶ່ງມັນກະແບບຢາກທໍ້ແຮງ ເຮົາບໍ່ຈັກແນວຊິເວົ້າ ບໍ່ຈັກແນວຊິອະທິບາຍ ເຈົ້ານາງກະໄດ້ ເພາະວ່າແຂກນ້ອຍເພິ່ນກະຍັງຮຽນຢູ່ ຈັກຫາເງິນສົ່ງໃຫ້ລູກຮຽນ ຫາກໃກ້ຊິປິດເທີມແລ້ວນີ້ ຫາມື້ວັນຈັນນີ້ເພິ່ນກະໄປປະຊຸມ ມື້ວັນຄານ ວັນພຸດເພິ່ນກະໄດ້ໄປເສັງ ກະຖືວ່າພັກປີນີ້ ປີໜ້າເລີ່ມໃໝ່ ເພິ່ນກະເລີ່ມຂຶ້ນຫ້ອງໃຫຍ່ ເງິນມັນກະໃຊ້ຫຼາຍ. ຄືສາວນາງນີ້ກະໝໍເພິ່ນແນະນຳບອກວ່າ ຄັນຖ້າວ່າສາວນາງກິນຢາໂຕນີ້ແລະເບິດ ກະໃຫ້ສາວນາງໄປກວດຄືນ ພໍ່ແມ່ພີ່ນ້ອງ ໃຫ້ກັບໄປກວດຄືນ ວ່າມັນດີຂຶ້ນບໍ່ ຫຼືວ່າມັນຍັງຄືເກົ່າ. ຄັນຍັງຄືເກົ່າ ເພິ່ນກະແນະນຳ ສາວນາງກະຈົນບໍ່ຢາກເວົ້າ ເພິ່ນແນະນຳໃຫ້ຜ່າຕັດ ພໍ່ແມ່ພີ່ນ້ອງ. ເພິ່ນບອກ ຄັນຖ້າວ່າກິນເບິດໂຕນີ້ແລ້ວຍັງບໍ່ເຊົາ ເພາະວ່າເພິ່ນກະສີດຢາໃຫ້ສາວນາງສອງເຂັມ ແລ້ວກະເອົາຢາມາໃຫ້ກິນ ກິນເບິດຢາໂຕນີ້ແລ້ວ ເພິ່ນໃຫ້ກັບໄປກວດຄືນ. ສາວນາງກະຍັງບໍ່ຮູ້ວ່າຊິເອົາເງິນໃສແຫຼະໄປກວດຄືນກະໄດ້. ສາວນາງກະຍັງຄິດອຸກຢູ່ ພໍ່ແມ່ພີ່ນ້ອງ ຈັກແນວເຮັດ ຈັກແນວຊິຫາແຫຼະ ເງິນຄຳກະໄດ້. ຄັນວ່າກິນເບິດແລ້ວໄປກວດຄືນ ມັນກະບໍ່ແມ່ນວ່າມັນຊິນ້ອຍ ກະຄັນເປັນພັນ ພັນປາຍ 2000 ພຸ້ນແຫຼະ ໄປກວດກະໄດ້ ມັນກະບໍ່ໄດ້ໃຊ້ເງິນນ້ອຍ ພໍ່ແມ່ພີ່ນ້ອງ ເປັນ 2000 ບາດ. ບັດເງິນ 2000 ບາດຊິໄປຫາມາແຕ່ທາງໃດ ສາວນາງກະຍັງຄິດອຸກຢູ່. ແຕ່ສາວນາງກະວ່າຊິສູ້ໄປນີ້ແຫຼະ. ສາວນາງສັກຢາ ຫາກະພັກຟື້ນມື້ນີ້ ໄປຫາໝໍວານນີ້ ມື້ນີ້ສາວນາງຢູ່ເຮືອນ ກະງົວກະຜູກ ແລ້ວກະໄດ້ຍ້າຍງົວຍ້າຍຫຍັງຫັ້ນແຫຼະ ພໍ່ແມ່ພີ່ນ້ອງ. ກະຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ຊີວິດປະຈຳວັນສາວນາງວ່າເປັນຈັ່ງໃດ ມາຈັ່ງໃດ ພະຍາດສາວນາງກະຄືນອີກ ໝາກຄະຫຼັງ ພາສາລາວເອີ້ນ ແຕ່ຄົນໄທເອີ້ນວ່າໂລກໄຕ ພໍ່ແມ່ພີ່ນ້ອງ ນ້ຳຢູ່ໃນໄຕ. ຄັນຖ້າວ່າກິນບໍ່ເຊົາ ໄປກວດຄືນບໍ່ເຊົາ ເຂົາກະຄືວ່າໃຫ້ໄປຜ່າຕັດ ຜ່າຕັດໄປແຮ່ງໃຊ້ເງິນຫຼາຍ. ໂອ້ຍ ສາວນາງຄົງຊິຫາຢາກິນໄປແບບຊີ້ແຫຼະ. ຄັນຜ່າຕັດມັນກະບໍ່ມີເງິນ ມັນກະໃຊ້ຫຼາຍ ພໍ່ແມ່ພີ່ນ້ອງ ເປັນເງິນກີບ ທາງແບບບ້ານສາວນາງມັນກະຄັນຢູ່ 10 20 ປາຍລ້ານພຸ້ນ. ສະເພາະຜ່າຕັດມັນກະ 10 ລ້ານແລ້ວ ພໍ່ແມ່ພີ່ນ້ອງ. ບັດອີກ ບັດນີ້ບັດເຈົ້າເພື່ອຊິພັກຟື້ນໄດ້ ເພື່ອຊິຟື້ນໄດ້ ເພື່ອຊິຫາເຮັດວຽກໄດ້ ມັນກະໃຊ້ການເວລາເຫິງ. ກະຈັກແນວຊິເວົ້າ ສົມມຸດວ່າເຮົາຜ່າຕັດແລ້ວ ແບບແລ້ວລຽບຮ້ອຍແລ້ວ ບັດສາວນາງກະຊິເຮັດວຽກໜັກອີກ ກະແຮ່ງບໍ່ໄດ້ບາດນີ້. ເງິນໂຕຊິໄປຫາໝໍກະຍັງຊິບໍ່ມີເລີຍ. ສາວນາງກະຄິດອຸກ ບໍ່ຮູ້ແນວຊິເຮັດ ພໍ່ແມ່ພີ່ນ້ອງ. ກະຍັງວ່າບາງຄັ້ງບາງຄາວສາວນາງກະທໍ້ໄປເບິດທຸກສິ່ງທຸກຢ່າງ. ກະວ່າບອກໃຈໂຕເອງວ່າ ທໍ້ກະຢ່າ ບໍ່ຍອມຖອຍ. ນີ້ແຫຼະສາວນາງວ່າ ບຸນວາດສະໜາ ມີບ່ອນຢູ່ບ່ອນເຊົາ ສາວນາງກະແບບພໍໄດ້ມືນຕາອ້າປາກ. ພະຍາດເຂົ້າມາກຶບໆໃນສຸຂະພາບ ກະແບບມັນ ຈັກແນວຊິເວົ້າ. ແຕ່ບາງຄົນກະດີ ແຕ່ບາງຄົນກະບໍ່ດີ ກະໄດ້ໄປຜ່າຕັດ ແລ້ວແຕ່ແຫຼະ. ສາວນາງກະວ່າຄືຊິບໍ່ດີ ເພາະວ່າສາວນາງກະເປັນມາຫຼາຍປີແລ້ວ ພໍ່ແມ່ພີ່ນ້ອງ ຕັ້ງແຕ່ປີບ່າວຕຽງມາຖ່າຍແລກໆພຸ້ນແຫຼະ. ສາວນາງອອກມາຢູ່ນີ້ກະໄດ້ 3 ປີ ຍ່າງເຂົ້າປີທີ 4 ແລ້ວນີ້ ສາວນາງມາຢູ່ນີ້ກະໄດ້. ຕັ້ງແຕ່ບ່າວຕຽງມາຖ່າຍພຸ້ນແຫຼະ ສາວນາງກະ ເຫັນບໍ່ ສາວນາງຈຶ່ງຈ່ອຍແຮງ ເພາະວ່າສາວນາງມີໂລກປະຈຳໂຕ ມັນກະແບບມັນບໍ່ເຊົາ ເຮົາກະແບບບໍ່ມີເງິນ ແບບມັນເຫຼືອຫຼັງ ແບບມັນເຫິງ ແລ້ວກະມາສຸດແຮງໆກະປີທີ່ແລ້ວນີ້ແຫຼະ ພໍ່ແມ່ພີ່ນ້ອງ ອັນນ່າ ໄຕຂອງສາວນາງຫັ້ນ ແບບວ່າ ສາວນາງແບບ ສະຫຼຸບແລ້ວແບບໄປເຮັດວຽກໜັກເດ້ ສາວນາງດຳໄຮ່ດຳນາແລ້ວ ແລ້ວສາວນາງບາດໄປຫາຮັບຈ້າງລົກກ້າລົກຫຍັງແຫຼະ ພໍ່ແມ່ພີ່ນ້ອງ. ໄປລົກກ້າ ດຶງກ້າດຶງຫຍັງ ແລ້ວມັນກໍຂຶ້ນອີກ. ສາວນາງກໍລົກກ້າສອງມື້ ສາວນາງກໍຮູ້ສຶກວ່າເຈັບ ສາວນາງກໍໄປກວດ ກໍເບິດເງິນຫຼາຍ. ປີກາຍນີ້ກໍໄດ້ ເງິນທີ່ຫາມາໄດ້ກໍພໍໄດ້ແຕ່ປົວຕົວເອງ ຫາກກໍຍັງດີແຕ່ສາວນາງບໍ່ໄດ້ຊື້ເຂົ້າ. ແຕ່ອັນນີ້ກໍສາວນາງກໍໄປຫາຫຍັງກໍບໍ່ໄດ້ເລີຍ. ຊ່ວງນັ້ນຍັງວ່າສາວນາງໄດ້ໄປຫາແຍ່ມົດແດງແຍ່ນັ້ນແຫຼະ ເງິນກໍເກັບຢືມບ້ານຢືມເມືອງນຳສາວນາງກໍໄດ້ ເພາະວ່າມັນບໍ່ພໍ. ຄືວານນີ້ກໍເງິນເປັນລ້ານ ສາວນາງກໍມີເງິນໃນໂຕບໍ່ຮອດລ້ານ ຈັກຊິວ່າແນວໃດແຫຼະ. ສາວນາງມີເງິນ 500,000 ມັນບໍ່ພໍກໍຢືມຄົນໃນບ້ານນີ້ແຫຼະ ຢືມເງິນນຳເພິ່ນພໍໄດ້ອັນນັ້ນ ມັນກະເທີນແລ້ວເດ້ຊະ. ຄັນຊິບໍ່ກວດ ຄັນຊິບໍ່ສັກຢາ ສາວນາງປາດເຈັບແຮງ ສາວນາງກໍເລີຍເອົາຢືມໃຊ້ ກະບໍ່ຈັກວ່າຊິຫາແນວໃສແຫຼະມາໃຊ້ເພິ່ນ ເພາະວ່າມັນກໍຍັງບໍ່ເຊົາ ພໍ່ແມ່ພີ່ນ້ອງ ນັ່ງເຫິງກໍບໍ່ໄດ້ ນັ່ງເຫິງກໍແບບມັນເຈັບ ແບບທີແລກສາວນາງມາ ມື້ນັ້ນມາແຕ່ຫາເຫັດເພາະ ສາວນາງຄິດວ່າ ວ່າມັນເຈັບເສັ້ນເຈັບອັນນີ້ບໍ່ວະ ສາວນາງຄິດວ່າເຈັບເສັ້ນ ບັດມານອນກາງຄືນມາແລ້ວເຈັບອອກຮ້ອນອອກລົນ ສາວນາງກໍຈົນນອນບໍ່ໄດ້ ສາວນາງຈົນນ້ຳຕາໄຫຼພຸ້ນແຫຼະ ແບບກັ້ນໃຈມັນນອນບໍ່ໄດ້ ອົດ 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 ວ່າ ບັດເຈັບ ບັດເຈັບກາງຄືນ ບາດນີ້ ບັດບໍ່ຈັກທາງຊິໄປ ບາດນີ້ຢູ່ກັບອີ່ຫຼ້າໄປທາງໃດບໍ່ໄດ້ ຂັບລົດເອງກໍຂັບບໍ່ໄດ້ ມັນເຈັບແຮງ. ສາວນາງກໍເລີຍອົດຈົນມັນແຈ້ງ ກໍວ່າໄດ້ໄປກວດວານນີ້ແຫຼະ ສາວນາງກໍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງ ໄປກວດກໍເລີຍໄດ້ມາຖ່າຍມື້ນີ້ແຫຼະ ເພາະວ່າສາວນາງເຈັບແຮງວານນີ້ ສາວນາງກໍໂທໃຫ້ລົດ ແບບລົດສາຍທາງແຫຼະ ພໍ່ແມ່ພີ່ນ້ອງ ສາວນາງກໍໂທລົດສາຍທາງ ເພິ່ນມາຮັບເອົາຢູ່ເຮືອນພຸ້ນແຫຼະ ສາວນາງໄປບໍ່ໄດ້ ສາວນາງໄປບໍ່ໄດ້ເລີຍ ເພິ່ນກໍມາຮັບເອົາສາວນາງຮອດເຮືອນ ມາອີກເພິ່ນກໍສົ່ງສາວນາງຮອດເຮືອນ ແຕ່ເຂົາໃຫ້ກິນນ້ຳອະນາໄມແບບ ນ້ຳອັນນີ້ ນ້ຳຫຍັງ ນ້ຳເກົາຫົວເສືອ ພໍ່ແມ່ພີ່ນ້ອງເດ້ ສາວນາງຊື້ມາສອງແພັກ ເພາະວ່ານ້ຳໃນຕຸກນັ້ນມັນກໍອະນາໄມຢູ່ ແຕ່ມັນຊິບໍ່ສະອາດຊ່ຳນີ້ ເພິ່ນເວົ້າ ເພິ່ນກໍເລີຍໃຫ້ສາວນາງຊື້ນ້ຳໂຕນີ້ ມັນສະອາດແຮງກວ່າ ເພິ່ນວ່າ ກະກິນແນວອື່ນກໍບໍ່ໄດ້ ສາວນາງກໍເລີຍຊື້ໄຂ່ມາແຕະໜຶ່ງ ມາໄວ້ແບບຕົ້ມກິນ ນັ້ນກິນນີ້ແຫຼະ ແບບສາວນາງກໍວ່າຮູ້ສຶກວ່າບໍ່ໄດ້ກິນເຄັມ ບໍ່ໄດ້ກິນຫຍັງ ຫຼືວ່າຜິດສາວນາງກິນໜໍ່ໄມ້ບໍ່ເນາະ ພໍ່ແມ່ພີ່ນ້ອງ ແບບກິນໜໍ່ໄມ້ ກິນເຫັດເຜາະເຫັດຫຍັງນີ້ແຫຼະ ສາວນາງກໍເນາະ ເພາະວ່າກໍບໍ່ຈັກແນວຊິກິນ ເຮົາຊິກິນຫຍັງ ກະຊີ້ນໝູກະສາວນາງກະຊື້ຢູ່ຊ່ວງໜຶ່ງ ແບບເຫິງໆ ສາວນາງຊື້ ແຕ່ໜຶ່ງມັນກະບໍ່ຢາກ ພໍ່ແມ່ພີ່ນ້ອງ ກະຖືວ່າໜໍ່ໄມ້ນີ້ ຄືວ່າແບບສຸດໆເລີຍແຫຼະ ໃນແບບບ້ານນອກເຮົາແບບຊີ້ກະກິນໄປແບບຊີ້ ພໍ່ແມ່ພີ່ນ້ອງ ສາວນາງກະຄິດຢູ່ວ່າມັນຜິດນຳໜໍ່ໄມ້ບໍ່ ຫຼືມັນຜິດນຳຫຍັງ ສາວນາງກະກິນນີ້ ຕອນທ່ຽງນີ້ສາວນາງຍັງບໍ່ກິນເລີຍນີ້ຢາ ທ່ຽງນີ້ສາວນາງຊິເລີ່ມກິນແລ້ວນີ້ ກິນສາມເວລາ ເພິ່ນຂຽນບອກ ສາວນາງຊິກິນຢາແລ້ວນີ້ ສາວນາງປັ້ນກິນເຂົ້າແລ້ວ ສາວນາງກິນຢາໂຕນີ້ແຫຼະ ເພິ່ນໃຫ້ກິນສອງເວລາ ຕອນເຊົ້າກັບຕອນແລງ ສາວນາງກໍເພິ່ນກິນ ໂຕນີ້ກໍສອງ ໂຕນີ້ຄືຊິຢາລະງັບເຈັບບໍ ຢາເມັດນ້ອຍນີ້ ສາວນາງກໍບໍ່ຮູ້ວ່າຢາຫຍັງ ເພິ່ນໃຫ້ກິນສອງ ຕອນເຊົ້າຕອນແລງ ສາວນາງກໍຊິກິນໂຕນີ້ ມັນມີສາມ ໂຕນີ້ສາມເວລາ ມັນກິນມີສອງຢ່າງນີ້ແຫຼະ ສາມເວລາ ໂຕນັ້ນມັນກິນແຄ່ສອງເວລາໂຕນັ້ນ. ໂອ້ຍ ຫັນໃຈເມື່ອຍ ພໍ່ແມ່ພີ່ນ້ອງ ນາງກໍເມື່ອຍ ແບບວ່າເມື່ອຍ ມັນຄືເປັນມື້ມາ ຄືວ່າຊິກິນແຕ່ຢາແທ້ ພົກແຕ່ຢາແທ້ ສາວນາງ. ສາວນາງກໍກິນນ້ຳອັນນີ້ແຫຼະນີ້ ຊື້ມາກິນ ກິນໄປ ໄປຈັກແນວຊິເຮັດ ນ້ຳມັນກະແພັກໜຶ່ງກະ 30 ປາຍພັນ ຊິກິນໄດ້ ຊິຊື້ໄດ້ຈັກແພັກແຫຼະ ພໍ່ແມ່ພີ່ນ້ອງ ເພາະວ່ານຳເງິນນຳຄຳນີ້ແຫຼະ ແນວຊິເວົ້າ ໂອ້ຍ ມັນບໍ່ຄືແບບຜູ້ມີເງິນດຳເງິນເດືອນກໍຍັງໂອເຄຢູ່ ເອົ້າ ແນວໃດກະຂໍກຳລັງໃຈນຳແຟນຄລັບ FC ຫຼາຍໆຄົນເນາະ. ເຈົ້ານາງກະໄດ້ ເຈົ້ານາງກະຢາກເຊົາໄວໆແຫຼະ ພໍ່ແມ່ພີ່ນ້ອງ ເພາະວ່າຊ່ວງນີ້ກະດຳໄຮ່ດຳນາ ເຈົ້ານາງກະຢາກໄປຫາດຳໄຮ່ດຳນາ ກະພໍໄດ້ເຂົ້າໄດ້ນ້ຳກິນນີ້ແຫຼະ. ຄັນເຈົ້າພາບ FC ເຈົ້ານາງກະຄືຊິດຳໄຮ່ດຳນາບໍ່ໄດ້ແລ້ວ ພໍ່ແມ່ພີ່ນ້ອງ ເພາະວ່າມັນເຈັບແຮງ. ຖືແຕ່ພາຍຫຍັງແບບແນວໜັກນີ້ ເຈົ້ານາງຍໍບໍ່ໄດ້ເລີຍ ຊ່ວງນີ້ມັນຂຶ້ນ. ຍໍນ້ຳຖັງນ້ອຍໜຶ່ງ ເຈົ້ານາງຍັງຍໍບໍ່ໄດ້. ກະຖັງນ້ຳອັນນີ້ ເຈົ້ານາງກະຍັງຍໍບໍ່ໄດ້ ໃຫ້ລະຫາມເອົາ ມາຊື້ນ້ຳໃຫ້ເພິ່ນກະພາກັນຫາມເອົາ ເຈົ້ານາງຍໍບໍ່ໄດ້ເລີຍ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນສຳລັບຄລິບນີ້ກະ ເຈົ້ານາງກະບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງ ກະມາຖ່າຍຊີວິດປະຈຳວັນເຈົ້ານາງວ່າເປັນຈັ່ງໃດມາຈັ່ງໃດ. ໂລກຄືເກົ່າມາອີກແລ້ວ ພໍ່ແມ່ພີ່ນ້ອງ. ປີກາຍນີ້ກະຊ່ຳວ່າເບິດປີ ທ່ຽວແຕ່ໄປຫາໝໍ ປີນີ້ເອົາອີກແລ້ວນີ້ ເລີ່ມແລ້ວ ປີນີ້ຫາກະໄປເທື່ອແລກແຫຼະນີ້ ເຈົ້ານາງກະໄດ້ ຫາກະໄປຄັ້ງແລກ ມາກະຫຼັງເຈົ້ານາງປີນີ້. ປີກາຍນີ້ຫຼາຍເທື່ອ ໄດ້ກະເຈົ້ານາງກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານເດີ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງເຈົ້ານາງ ບໍ່ວ່າປະເທດໄທເນາະ ໃຫ້ກຳລັງໃຈເຈົ້ານາງ ກົດໄລ ກົດແຊ ກົດກຳລັງໃຈເດີ ພໍ່ແມ່ພີ່ນ້ອງ ຝາກກົດຕິດຕາມເຈົ້ານາງ. ກະຂໍໃຫ້ເຈົ້ານາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ ໃຫ້ກຳລັງໃຈເຈົ້ານາງແດ່. ເຈົ້ານາງກະບໍ່ໄດ້ລົງຄລິບເຫິງແລ້ວ ກະບໍ່ໄດ້ຢ່າ ເພາະວ່າພັກຜ່ອນຊ່ວງເປັນແຮງແບບຊີ້ແຫຼະ ແລ້ວກະຊິໄດ້ໄປຖ່າຍອີກຄືເກົ່າ ກະມັນຂັບລົດບໍ່ໄດ້ ເຈົ້ານາງກະເລີຍບໍ່ໄດ້ໄປ ພໍ່ແມ່ພີ່ນ້ອງ. ເອົ້າ ຊັ້ນສຳລັບຄລິບນີ້ ເຈົ້ານາງກະຊິຈົບໄວ້ຊ່ຳນີ້ ກະຖ້າຕິດຕາມອີກຄລິບໜ້າ ເຈົ້ານາງກະຊິມາຖ່າຍອັບເດດວ່າຊິເປັນຈັ່ງໃດ ຊີວິດຄວາມເປັນໄປມາຂອງເຈົ້ານາງ ແບບພະຍາດຂອງເຈົ້ານາງ ພໍ່ແມ່ພີ່ນ້ອງ ມັນຊິດີຊ່ຳໃດ ຫຼືບໍ່ດີຊ່ຳໃດ ເຈົ້ານາງກະຊິຖ່າຍໃຫ້ພີ່ນ້ອງເບິ່ງອີກຄືເກົ່າ ໃຫ້ FC ຫຼາຍໆຄົນໄດ້ເບິ່ງ ໄດ້ຮູ້ນຳກັນເນາະ ພໍ່ແມ່ພີ່ນ້ອງ. ຄັນວ່າເຈົ້ານາງກິນນີ້ເບິດແລ້ວ ເຈົ້ານາງໄປກວດໃໝ່ ຫຼືວ່າມັນຊິໄດ້ຜ່າຕັດບໍ່ ຫຼືວ່າມັນເຊົາ ເຈົ້ານາງກະສາທຸ ຂໍໃຫ້ມັນເຊົາ ພໍ່ແມ່ພີ່ນ້ອງ. ເຈົ້ານາງກະໄດ້ກິນຢາກະໄດ້ ຂໍໃຫ້ມັນຊ່ວງມັນເຊົາ ເພາະວ່າເຈົ້ານາງກະຂໍພອນມາແບບຊີ້ຕະຫຼອດ ໄປເຮັດບຸນເຮັດທານກະໄດ້ ເພາະວ່າເຈົ້ານາງກະ ໜຶ່ງມາເຮົາກະບໍ່ມີເງິນ ສອງມາຄັນມີເງິນມັນກະ ເຮົາໄປຜ່າຕັດມັນກະໃຊ້ເວລາເຫິງ ພໍ່ແມ່ພີ່ນ້ອງ ເພື່ອມັນຊິໄດ້ເຮັດວຽກໄດ້. ເພາະວ່າເຈົ້ານາງກະ ມັນກະຊິຢູ່ບໍ່ໄດ້ ເພາະວ່າມັນຊິໄປບໍ່ລອດ ຊິໄປຢູ່ແບບພັກຟື້ນບໍ່ໄດ້ເຮັດຫຍັງ ເຈົ້ານາງຢູ່ບໍ່ໄດ້ ພໍ່ແມ່ພີ່ນ້ອງ. ເພາະວ່າມັນເຫິງ ອັນນີ້ສີ່ຫ້າມື້ ສົມມຸດວ່າພັກສີ່ຫ້າມື້ນີ້ ເຈົ້ານາງກະຍັງພໍແຮງແລ້ວ ເຈົ້ານາງກະຍັງຢາກໄປຫັ້ນໄປນີ້ ຢາກໄປ ເຊົ້ານີ້ເຈົ້ານາງກະຍັງບືນໄປເລາະຫາເຫັດປວກອີກເດ້ ໄປເລາະທາງແຖວດົງ ທາງຫົວເຮືອນນີ້ແຫຼະ ພໍ່ແມ່ພີ່ນ້ອງ. ເຫັນເຂົາໄດ້ ເຈົ້ານາງກະບືນໄປເລາະຫາເຫັດປວກ ຫາກບໍ່ໄດ້ຈັກດອກ ເພາະວ່າເຈົ້ານາງເປັນຄົນໄປ ມັນກະວ່າເພິ່ນຮ້າຍໄປເປັນ ໄປຜ່າຕັດແບບນັ້ນ ໂອ້ຍ ເຈົ້ານາງຕາຍເລີຍ ເຈົ້ານາງຢູ່ກະບໍ່ໄດ້. ເອົ້າ ແນວໃດກະໃຫ້ກຳລັງໃຈເຈົ້ານາງແດ່ເດີ ພໍ່ແມ່ພີ່ນ້ອງ. ແນວໃດກະໄດ້ ເຈົ້ານາງກະຂໍໃຫ້ມັນເຊົາໄວໆ. ສຳລັບຄລິບນີ້ ເຈົ້ານາງກະຊິລາໄປແລ້ວ ພໍ່ແມ່ພີ່ນ້ອງ. ໂຕໃດເຈົ້ານາງເວົ້າຜິດ ເຈົ້ານາງກະຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ກະສະບາຍດີ ບາຍ.